ກາບສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານເນາະ ທີ່ເຂົ້າມາຕິດຕາມຮັບຊົມຊ່ອງບ່າວບຸນເພັງ ພີ່ນ້ອງເອີຍ. ນັ່ງຖ້າແມ່ນ້ອງເດືອນບັກເຫິງໆ ພີ່ນ້ອງເອີຍເນາະ ກໍຄືທາງແມ່ເພິ່ນໃຊ້ໄປຊື້ຊີ້ນໝູໃຫ້ ພີ່ນ້ອງເອີຍ. ແມ່ນ້ອງເດືອນວ່າຖ້າຂ້ອຍແດ່ແປັບໜຶ່ງ ເພິ່ນວ່າ ພີ່ນ້ອງເອີຍ. ປ້າ ນັ່ງຖ້າກັບນ້ອງດາຈົນເມື່ອຍ ພີ່ນ້ອງເອີຍ. ບັດຍ່າງເຂົ້າມາໃນເບິ່ງສະພາບແມ່ນ້ອງເດືອນ ພີ່ນ້ອງເອີຍ ວ່າແມ່ນ້ອງເດືອນເຮັດຫຍັງຄືເຫິງ. ໂອ້ຍ ຂຽນຄິ້ວແຕ່ງໂຕ ພີ່ນ້ອງເອີຍ. ໂອ້ຍ ນ້ອງດາ ນີ້ພຸ້ນ ກ່ອນຊິອອກຈາກເຮືອນຂອງແມ່ນ້ອງເດືອນເນາະ ພີ່ນ້ອງ ຊິມາຖ່າຍໃຫ້ເບິ່ງເນາະມື້ນີ້. ໂອ້ຍ ໜ້າເຈົ້າກໍຂາວປານນັ້ນເນາະເຮີ້ຍ ບໍ່ແມ່ນວ່າຂາວນັ້ນດອກ ແສງແດດຕອບ. ໂອ້ຍ ພີ່ນ້ອງເອີຍ ຊິໄປຊັ້ນ ໃຜກັນເປັນຄືແມ່ນ ຄືນັ້ນຢູ່ບໍ່ເນາະ ເມຍໃຜກໍໄດ້ 2 ຊົ່ວໂມງ ພີ່ນ້ອງເອີຍ ແຕ່ງໜ້ານີ້. 2 ຊົ່ວໂມງເລີຍ ຂ້ອຍນັ່ງຖ້າເຈົ້າຢູ່ລົດນີ້. ໂອ້ໂຫ ລີລໍ ພີ່ນ້ອງເອີຍ ພຸ້ນ ກ່ອນຊິອອກຈາກບ້ານພຸ້ນ ອຸປະກອນເພິ່ນກະມາປົງໃສ່ພື້ນແລ້ວໄດ໋ ພີ່ນ້ອງເອີຍ. ແທ້ຈິງນະ ຕູ້ແວ່ນກໍມີ ພີ່ນ້ອງເອີຍ ທາງດ້ານຫຼັງພຸ້ນ ຕູ້ບ່ອນແຕ່ງໜ້າເພິ່ນກໍມີ ແຕ່ວ່າເພິ່ນມາປົງໃສ່ນີ້ໂລດໄດ໋ ພີ່ນ້ອງເອີຍເນາະ. ມັນມືດ ຖ້າແຕ່ ຢ້ານມັນມືດບໍ່? ໂອ້ຍ ກໍຄືຖ້າແມ່ເພິ່ນໃຫ້ໄປຊື້ຊີ້ນໝູໃຫ້ ພີ່ນ້ອງເອີຍ ເພິ່ນຢາກຊີ້ນໝູເນາະ ເຮົາກໍຊິໄປຊື້ລອງເບິ່ງ ພີ່ນ້ອງເອີຍ. ແລ້ວກໍມາຕິດຕາມຮັບຊົມເບິ່ງ ພີ່ນ້ອງ ວ່າລາຄາຊີ້ນໝູໃນບ້ານກັບຢູ່ໃນເມືອງນີ້ ມັນຊິລາຄາແຕກຕ່າງກັນບໍ່ ຫຼືວ່າຫຼຸດລື່ນກັນຫຼາຍປານໃດ ພີ່ນ້ອງເອີຍເນາະ. ອັນນີ້ເຮົາຊິໄປຊື້ຄາບ່ອນເຂົາເຈົ້າຂ້າເລີຍ ພີ່ນ້ອງເອີຍ ບ່ອນເຂົາເຈົ້າເຊືອດເລີຍເນາະ. ຖ້າໂຊກດີກໍໄປກໍຊິທັນ ພີ່ນ້ອງເອີຍ ເພາະວ່າບາງມື້ເຂົາເຈົ້າກໍຂາຍເບິດເນາະ ແມ່ນ້ອງເດືອນ. ບາງເທື່ອເຂົາກໍມີຄົນສັ່ງຄົນຈອງເດ້ ພີ່ນ້ອງ ເຮົາກໍຊິທັນເນາະ. ຖ້າມື້ໃດຄົນສັ່ງຄົນຈອງບໍ່ຫຼາຍ ເຮົາກໍຊິທັນຢູ່ ຖ້າມື້ໃດຄົນສັ່ງຈອງຫຼາຍ ເຮົາກໍຊິບໍ່ທັນ ພີ່ນ້ອງເອີຍ. ດຽວໄປລຸ້ນໄປຊົມເບິ່ງອີກເທື່ອໜຶ່ງເນາະ ຢູ່ບ້ານນ້ອຍພຸ້ນ ພີ່ນ້ອງ ໄປ. ຕອນນີ້ກໍມາຮອດແລ້ວ ພີ່ນ້ອງເອີຍ ຫຼັງຈາກຖ້າແມ່ນ້ອງເດືອນເປັນເວລາເຫິງ ພີ່ນ້ອງເອີຍ. ມາເບິ່ງໝູສົດໆເດີ ພີ່ນ້ອງ ຂ້າມາເຊົ້ານີ້ເນາະ. ແມ່ນ ບໍ່ໜຶ່ງ ອັນນີ້ມີດ ມີດຄົມກິບ ພີ່ນ້ອງເອີຍ. ນ້ຳມັນມັນນະຂາຍໂລເທົ່າໃດບໍ່? ໂລ ເບິ່ງ ຂໍເບິ່ງໃນຖັງເພິ່ນກ່ອນ ພີ່ນ້ອງ. ຊີ້ນເພິ່ນຕົກເລີຍ. ພີ່ນ້ອງເອີຍ ເຕັມຖັງອາຍະເລີຍ ເປະເລີຍໂລໜຶ່ງ. ຊີ້ນມັນນີ້ໂລເທົ່າໃດ? ໂລ 65,000 ເນາະ ກໍພໍຊື້ຢູ່ ພີ່ນ້ອງເອີຍ. ນ້ຳມັນມັນໄດ້ບໍ່ເອົາບໍ່? ນ້ຳມັນມັນໂລເທົ່າໃດ? ບໍ່ມີ ເອົາ 70 ເລີຍ ເຮົາບໍ່ມີທອນ 5,000. ເອົາ 70 ກໍເອົາ. ແຖມໜັກໆໂລດນະ ພໍ່ຄ້າເອີຍ ພໍ່ຄ້ານ້ອຍ ພີ່ນ້ອງເອີຍ ພໍ່ຄ້າຫຼໍ່. ຄັນມີນະ ຂາຍໂລເທົ່າໃດນ້ຳມັນມັນນະ? ໂລ 15 ຄັນຕິດຫຼັງລະ 20. ໂອ້ ຕິດຫຼັງລະ 20 ຂາຍຕອນເຊົ້າບໍ່? ຕອນເຊົ້າ. ມື້ອື່ນໃຫ້ລາວເອົາໄວ້ໃຫ້ເດີໂລໜຶ່ງ. ໄດ້ ໄດ້. ນ້ຳມັນ ຕ້ອງການນ້ຳມັນມັນ ພີ່ນ້ອງເອີຍເນາະ ກໍຄືນ້ຳມັນມັນນີ້ເອົາໄປທອດກອບເນາະ ເອົາໄປເຮັດຄຽບໝູ. ເອົາໄປຄຽບໝູ. ອັນນີ້ໄດ້ຊີ້ນມາໂລໜຶ່ງ ພີ່ນ້ອງເອີຍ ເນື້ອ ໂລໜຶ່ງ 65,000 ແຕ່ຖ້າເຮົາໄປຊື້ຢູ່ຕະຫຼາດນະ ໂລໜຶ່ງ 70,000 ເຮົາກໍໄດ້ 70,000 ກໍ 100 ກໍ 50 100 ກວ່າບາດ 70,000 ກໍ 100 ກວ່າບາດ ປະມານ 140 ບາດ. ຢູ່ຕະຫຼາດໂລ 140 ບາດ ຢູ່ນີ້ນະໂລ 130 ບາດ. ແມ່ນ ຫຼຸດກັນ ຫຼຸດລື່ນກັນ 10 ບາດ ພີ່ນ້ອງເອີຍ. ຢ່າງໜຶ່ງກໍໃກ້ເຮືອນເຮົາພ້ອມເນາະ ເຮົາບໍ່ຈຳເປັນຕ້ອງໄປຮອດປາກຊ່ອງ ເຮົາກໍໄດ້ກິນຊີ້ນໝູເລີຍ ພີ່ນ້ອງ ເອີຍ ມັນກໍຊິສົດ ແມ່ນ ເພາະເຂົາເຈົ້າມີໂຮງເຊືອດເນາະ ຢູ່ທາງດ້ານຫຼັງ ບໍ່ຄືຢູ່ຕະຫຼາດ ຕະຫຼາດເພິ່ນໄປຮັບເຂົ້າມາເນາະ. ແມ່ນ ຕະຫຼາດ ເນື້ອມັນຄ້າງ ເຂົາກໍໃສ່ຕູ້ເຢັນໄວ້ ແມ່ນ ຈືດ. ເຂົາເຈົ້າໄປຮັບເຂົ້າມາ ໜຶ່ງມາກໍຕ້ອງເສຍຄ່າຕະຫຼອກຕະຫຼາດອີກເນາະ. ເຮົາມາຊື້ຢູ່ນີ້ເໝາະທີ່ສຸດ ພີ່ນ້ອງເອີຍ ມັນຖືກກວ່າ. ໄປ ແມ່ນ້ອງເດືອນຂັບລົດ ເພາະນ້ອງເດືອນຊິຖ່າຍຄລິບ ອັນນີ້ ພີ່ນ້ອງ ຂາກັບເນາະ. ພໍ່ຄ້າກໍສະຫຼາດເດີພີ່ນ້ອງ. 70 ເລີຍບໍ່? ເບິ່ງທອນເລີຍພີ່ນ້ອງເອີຍ. ເອົາ 70 ໄປຫຍັງ ເອື້ອຍຊິຕື່ມໃຫ້ ບໍ່ຢາກທອນ. ໄປ ສະຫຼາດເດີພໍ່ຄ້າ. ເຮົາກໍຊິກັບເມືອພີ່ນ້ອງເອີຍເນາະ. ມືດຄຶ້ມພີ່ນ້ອງເອີຍ ອາກາດນີ້ຮ້ອນອ້າວແຮງພີ່ນ້ອງເອີຍ. ເບິ່ງລູກມືນະ ນ້ອງດາ ສະບາຍດີປ້າລຸງແລ້ວບໍ່ລູກ? ມາພີ່ນ້ອງ ກັບເມືອບັດນີ້. ພີ່ນ້ອງເອີຍ. ຄັນມາກັບພໍ່ນ້ອງເດືອນນີ້ ຄັ້ງທີສອງເນາະ ທີ່ແມ່ນ້ອງເດືອນໄດ້ຂັບລົດກັບພໍ່ນ້ອງເດືອນ. ເພິ່ນມາ ພໍ່ນ້ອງເດືອນຊິຂັບເອງ ພີ່ນ້ອງເອີຍ. ລູກຊີ້ນວ່າຊັ້ນ ກິນໄປແລ້ວໄດ້ລອບໜຶ່ງເນາະ ລູກຊີ້ນຍັງບໍ່ແລ້ວ. ໄປເອົາອັນ ເອົາເຊົາກ້ວຍດີກວ່າ. ເຮົາກໍຢາກເຊົາກ້ວຍຢູ່ພີ້ ຫຼາຍປານໃດເຊົາກ້ວຍ? ຫົກ ຫົກເນາະ ຢູ່ບ້ານເຮົາບັດຫ້າ ໄປເອົາບ່ອນມັນຖືກທີ່ສຸດ ພີ່ນ້ອງເອີຍ. ຊື້ຂອງເນາະ ເຮົາກໍຕ້ອງເລືອກບ່ອນຖືກທີ່ສຸດ ພີ່ນ້ອງ. ຖ້າບ່ອນໃດແພງເຮົາກໍບໍ່ຊື້ ເຮົາກໍໄປຫາຊື້ບ່ອນມັນຖືກ. ຄືກະປະລິມານກໍສ່ຳກັນແຫຼະ ພີ່ນ້ອງເອີຍ ເພາະຂອງສຳເລັດຮູບ ສົ່ງມາແຕ່ໄທ. ຖືກ 1,000 ກໍເອົາ ພີ່ນ້ອງເອີຍ 1,000 ກີບ ສອງຂວດກໍ 2,000 ແລ້ວເດ້. 1,000 ກີບກໍມີຄ່າ ພີ່ນ້ອງເອີຍ ເງິນຫາຍາກ ເງິນມີຄ່າຕອນໄມ່ມີ ຕອນມີເງິນໄມ່ມີ. ອີຫຍັງວະ? ເງິນມັນມັກຊິມີຄ່າຕອນອັນເຮົາບໍ່ມີ ຕອນເຮົາມີມັນຊິບໍ່ປານໃດ. ມີຄ່າຜູ້ຍາມຫັ້ນ ຍາມມີກໍໄດ້ໃຊ້ເງິນ ແຕ່ວ່າໃຊ້ໜ້ອຍຫຼືໃຊ້ຫຼາຍ ນັ້ນແຫຼະ. ຍາມບໍ່ມີກໍໄດ້ໃຊ້ໜ້ອຍ ແຕ່ວ່າເຮົານີ້ບໍ່ເຄີຍມີ ກໍເລີຍບໍ່ເຄີຍໄດ້ໃຊ້ເງິນຫຼາຍ. ບໍ່ເຄີຍມີເງິນຫຼາຍ ບໍ່ເຄີຍມີເງິນຮອດໝື່ນຮອດແສນຄືນຳເຂົາຈັກເທື່ອ ພີ່ນ້ອງເອີຍ. ພໍໄດ້ໃຊ້ແຕ່ນ້ຳມັນລົດ ໃສ່ປາກໃສ່ທ້ອງ ສ່ຳນີ້ກໍຖືວ່າໂອເຄເນາະ ແມ່ນ້ອງເດືອນ. ຮອດໝື່ນນະ ຮອດຢູ່ ຮອດປະມານຊົ່ວໂມງຫຼື 2 ຊົ່ວໂມງ. ມັນກໍຕ້ອງມີແນວ ພີ່ນ້ອງເອີຍ ແລ້ວກໍເຮົາກໍພະຍາຍາມເກັບເງິນເນາະ ພີ່ນ້ອງ. ໄປ ຊິມາຊື້ຢູ່ບ້ານເຮົາ ພີ່ນ້ອງເອີຍເນາະ ບ້ານໃຫຍ່ ກໍຊິມີຮ້ານຄ້າຢູ່ ຮ້ານທີ່ແມ່ນ້ອງເດືອນ ອັນນ້ອງເດືອນກັບນ້ອງດາເຂົ້າປະຈຳເນາະ ພີ່ນ້ອງ. ຊື້ແບບພວກເຂົ້າຕົ້ມເຂົ້າໜົມຈັກໜ້ອຍ ມັນກໍຊິຖືກກວ່າກັນກັບຢູ່ຮ້ານໃຫຍ່ ພີ່ນ້ອງເອີຍ. ຫຼຸດເດີນກັນປະມານ 1,000 2,000 ກໍເອົາເນາະ ແມ່ນ້ອງເດືອນ. ແມ່ນ ນ້ອງເດືອນກັບນ້ອງດານີ້ເປັນລູກຄ້າປະຈຳເລີຍນະ ພີ່ນ້ອງ. ທາງດ້ານຫຼັງ ພີ່ນ້ອງເອີຍ. ໂອ້ຍ ສະບາຍດີປ້າລຸງ. ອາກາດດີຂະໜາດ ພີ່ນ້ອງເອີຍ ອາກາດແບບມືດໆ ຄຶ້ມ ພີ່ນ້ອງ. ອາກາດ ບັນຍາກາດທົ່ງໄຮ່ທົ່ງນາ ພີ່ນ້ອງເອີຍ. ປ້າດ ດີປານຂີ້ຕົວະ. ຂັບລົດນັ້ນດີຢູ່ ພີ່ນ້ອງເອີຍ ພໍເວລາເຮົາລົງຈາກລົດ ຫຼືວ່າເຮົານັ່ງ ເຮົາຢືນຊຶ້ງນີ້ ມັນຊິເອົ້າໆ ສະກ່ອນ ພີ່ນ້ອງ ເພາະວ່າອາກາດນີ້ມັນຮ້ອນ ຮ້ອນໝົກເຖົ່າ ເຂົາເອີ້ນ ພີ່ນ້ອງເອີຍ. ເອົ້າ ຝົນຊິຕົກ. ນີ້ເປັນທາງເຂົ້າບ້ານເຮົາເນາະ ນີ້ ອັນນີ້ຮອດ ນີ້ຮອດໂຄ້ງອັນຕະລາຍແລ້ວ ພີ່ນ້ອງ. ກຳແພງ ກຳແພງມັນບັງເດ້. ທາງນີ້ເປັນໂຄ້ງອັນຕະລາຍ ພີ່ນ້ອງເອີຍ. ຕັດໜ້າວ່າຊັ້ນ ຫຼາຍຄູ່ ຫຼາຍຄູ່ແລ້ວໄດ໋. ຫຼາຍຄູ່ແລ້ວບໍ່? ເອີ ຢູ່ນີ້ນະ ກອງກັນນະ ວ່າມັນອັນ ກຳແພງມັນບັງ ມັນບໍ່ເຫັນເດ້. ເປັນໂຄ້ງຫັກສອກແບບນີ້ ພີ່ນ້ອງເອີຍ. ເຮືອນເຈ້ຊາຍ ພີ່ນ້ອງເອີຍ ຜ່ານມາເມື່ອກີ້ ໃນຮ່ອມທີສອງ ຊອຍໂຕນີ້ ພີ່ນ້ອງ. ເຮືອນເຮົານີ້ເຊິ່ງຮ່ອມທີສາມເນາະ ພາສາລາວເຮົາເອີ້ນຊອຍນັ້ນຊອຍນີ້ ເພິ່ນຈະເອີ້ນຮ່ອມໜຶ່ງ ຮ່ອມສອງ ຮ່ອມສາມ ພີ່ນ້ອງເອີຍ. ພາສາໄທເພິ່ນຮ້ອງຊອຍ. ນີ້ ເຮົາແຍກເຂົ້າມາເລີຍ ພີ່ນ້ອງ. ຕໍ່ໄປນີ້ກໍຊິໄປບ້ານນ້ອຍນາຫ້ວຍປັງເລີຍ ພີ່ນ້ອງເອີຍ. ມາຮອດ ອໍ ຂັບລົດລອດ. ເອີ ພີ່ນ້ອງ ມາຮອດຮ້ານຄ້າແລ້ວ ຮ້ານຄ້າປະຈຳຂອງນ້ອງເດືອນ ນ້ອງດາ ພີ່ນ້ອງເອີຍ. ສັງເກດນ້ອງດາ. ໂອ້ຍ ນ້ອງດາ ເຮືອນໃຜນີ້ລູກ? ເຮືອນໃຜນີ້? ອີ່ຫຼ້າຮູ້ຈັກບໍ່ເຮືອນໃຜອັນນີ້ນະ? ເອີ ເລີຍມາຮອດແລ້ວເນາະ ເຂົ້າໄປເບິ່ງ ພີ່ນ້ອງເອີຍ ຂອງຢູ່. ໂອ້ຍ ຖ່າຍກໍຊິບໍ່ ບາງເທື່ອກໍຊິອັນນັ້ນແດ່ເດີ ພີ່ນ້ອງເອີຍ ຈັບກ້ອງກໍໄດ້. ມາຮອດແລ້ວ ພີ່ນ້ອງເອີຍ ຮ້ານຄ້ານີ້ເພິ່ນກໍຊິຂາຍຢູ່ໃນເຮືອນເພິ່ນເນາະ. ໄຂຂໍ້ສົງໄສ ພີ່ນ້ອງເອີຍ ແມ່ນ້ອງເດືອນຂີ່ລົດມາກັບພໍ່ນ້ອງເດືອນນີ້ ຊົກລົດເຂົ້າໂຄ້ງແອດໆເນາະ. ມາເບິ່ງ ພີ່ນ້ອງເອີຍ. 58 ຮະ? 58 ໂລ ພີ່ນ້ອງເອີຍ. ໂພດ ສະເພາະສົກຂ້ອຍຈົນຢາກຫັກເນາະ ເຈົ້ານີ້. ບໍ່ສົມຄວນກິນເຂົ້າເພນເດ້ເຈົ້າເດີ ເຂົ້າແລງນີ້ກໍບໍ່ສົມຄວນກິນເດ້ເຈົ້ານີ້ເດີ. ບໍ່ໄຫວ ບໍ່ໄຫວແນວນີ້ ພີ່ນ້ອງເອີຍ. ฉันผอมนะ ฉันเซ็กซี่. ລົດຂ້ອຍໃໝ່ໆ ເບິ່ງດູ ສົກ ເອີ ພີ່ ສົກຢູ່ທາງພີ້ ໂອ້ ສົກຈົນຄຸ້ງ ພີ່ນ້ອງເອີຍ. ຂີ່ມາແອດໆໆ ພໍ ຍ່າງເມືອຕິເຈົ້າ ມັນຈັ່ງບໍ່ຄຸ້ງ. ເບິ່ງຫົນທາງ ພີ່ນ້ອງເອີຍ ຍອດບໍ່ງານ ພີ່ນ້ອງ. ທາງມາເຮືອນ ເປັນເຮືອນໝໍຂວັນ ນາງເອກເພິ່ນອອກມາລັດ ພີ່ນ້ອງເອີຍ. ນາງເອກຫັ້ນໄປກ່ອນ ເພິ່ນມາ. ຕາລົດນີ້ຂອງພໍ່ເດີ. ເດືອນເຮົາໄດ້ຂະໜົມຂອງພໍ່ເດີໂຕນີ້ ຂອງພໍ່ເດີໂຕນີ້. ເອົາບໍ່ ນົມອັນນັ້ນພໍ່ ນົມອັນນັ້ນພໍ່. ຄົງໄປຊື້ເລີຍ. ສະບາຍດີປ້າລຸງໄດ້ໄໝ? ເປັນໄຂ້ຫາກິນຂະໜົມປວກໝວກຢູ່ ໂອ້ຍ. ສະບາຍດີປ້າລຸງ ຝາກຕິດຕາມຊ່ອງນ້ອງເດືອນແດ່ເດີ ກໍມາຄຸນ ດີ ດີພີ່ນ້ອງເອີຍ ຢານີ້ນະ ແຕ່ຢູ່ລາວມັນຊິດີບໍ່? ເບິ່ງລູກ ທີ່ອັນ FC ເພິ່ນຝາກມາແຕ່ໄທນະ ດີ ດີໄດ໋. ມີຢາດີໄຂ້ນຳ ເບິ່ງແມ່ເຂົາເອົາຢາດີໄຂ້ມາໃຫ້ກິນ. ນ້ອງດາ ສະບາຍດີປ້າລຸງ ນຶກວ່າໄດ້ແລ້ວກະລູກ. ພີ່ນ້ອງເອີຍເນາະ ນ້ອງເດືອນນີ້ເປັນໄຂ້ ຊິບໍ່ໄດ້ໄປໂຮງຮຽນແລງ ພີ່ນ້ອງເອີຍ. ປວດຫົວຢູ່ ຫຶ? ບໍ່ປວດຫົວ ຄືຮ້ອນ ພີ່ນ້ອງເອີຍ. ເພິ່ນບໍ່ທັນໄດ້ປວດເນາະ. ໃສ ເຈັບອັນໃດ? ມີແຕ່ບາດແຕ່ຕຸ່ມ ພີ່ນ້ອງເອີຍ. ຢາລູກຫຼານ ຢາເອື້ອຍນີ້. ຄລິບນີ້ກໍຊິໄດ້ລາແລ້ວ ພີ່ນ້ອງເນາະ. ຈັ່ງໃດກໍຂອບບຸນຂອບຄຸນທຸກຜູ້ທຸກຄົນທີ່ເຂົ້າມາຕິດຕາມຮັບຊົມ ພີ່ນ້ອງເອີຍ ຊ່ອງບ່າວບຸນເພັງ ພີ່ນ້ອງ. ພໍ້ກັນຄລິບໜ້າ ພີ່ນ້ອງ ກາບສະບາຍດີ.